ແລະ ສາເຫດທີ່ເຮົາໃຫ້ພີ່ນ້ອງເລືອກເຂົ້າໃຫ້ມັນລະອຽດນະພີ່ນ້ອງ ເຫັນບໍ່? ເວລາທີ່ເຂົ້າມັນອອກມາແລ້ວ ມັນກໍຊິສະໝ່ຳສະເໝີເນາະ. ຖ້າຫາກວ່າເຮົາເລືອກບໍ່ລະອຽດເນາະ ເວລາເຂົ້າມັນອອກມາ ມັນກໍຊິເປັນແບບນີ້ແຫຼະພີ່ນ້ອງ ເຫັນບໍ່? ມັນຊິປົນກັນ ຄືໂຕນີ້ນີ້ສຸກແລ້ວ ໂຕນີ້ນະສຸກແລ້ວເດ້. ຕົວໂຕນີ້ຍັງຂຽວຢູ່ພີ່ນ້ອງ ເຫັນບໍ່? ໂຕນີ້ນະສຸກແລ້ວນີ້ ນະ ໂຕນີ້ຍັງປົນຢູ່ ເຫັນບໍ່? ແລ້ວເວລາເຮົາເກັບກ່ຽວມັນລຳບາກພີ່ນ້ອງ ເຮົາຊິກ່ຽວຈັ່ງໃດ? ໂຕນີ້ມັນປົນຂຶ້ນມາສອງສາມກົກ ເຫັນບໍ່? ສອງສາມກົກ ແຕ່ວ່າມັນຈຳນວນໜ້ອຍປົນຈຳນວນຫຼາຍ ເຮັດໃຫ້ການເກັບກ່ຽວລຳບາກພີ່ນ້ອງ ເຫັນບໍ່? ໃຫ້ພີ່ນ້ອງເບິ່ງໄວ້ເປັນແບບຢ່າງເດີພີ່ນ້ອງເດີ. ນີ້ແຫຼະຄືສາເຫດທີ່ເຮົາເລືອກຄັກແນ່ເນາະພີ່ນ້ອງເນາະ ພີ່ນ້ອງ. ເພາະສະນັ້ນພີ່ນ້ອງຢ່າມອງຂ້າມ ທຸກຂັ້ນຕອນລ້ວນແລ້ວແຕ່ມີຄວາມສຳຄັນເດີພີ່ນ້ອງເດີ ໃນການເລືອກເຂົ້າປູກນີ້ເດີ. ເຫັນບໍ່? ເຮົາກໍປັດອອກແລ້ວ. ກາບສະບາຍດີພໍ່ແມ່ພີ່ນ້ອງເບິດທຸກທ່ານທີ່ກຳລັງຮັບຊົມຢູ່ໃນຕອນນີ້. ຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງຄຸນລາມ XTD ວິຖີຊີວິດແບບບ້ານໆ ພີ່ນ້ອງເອີຍ. ຄລິບນີ້ມີປະໂຫຍດພີ່ນ້ອງເອີຍ ໃຫ້ພີ່ນ້ອງເບິ່ງຕັ້ງແຕ່ຕົ້ນຈົນຈົບ ໃຫ້ເບິ່ງທຸກຂັ້ນຕອນເນາະ. ຄລິບນີ້ເຮົາຊິມາສອນວິທີຄັດແນວພັນເຂົ້າແບບບູຮານດັ້ງເດີມ ແຕ່ພໍ່ແຕ່ແມ່ເຮົາພາເຮັດຜ່ານມາເນາະ. ຖ້າພີ່ນ້ອງເບິ່ງຈົບນີ້ ຮັບຮອງວ່າເຮັດເປັນແນ່ນອນ 100% ເນາະ. ເຮົາບໍ່ຈຳເປັນຕ້ອງໄປຫາຊື້ແນວພັນເຂົ້າໃຫ້ມັນເປືອງເງິນນະພີ່ນ້ອງເນາະ. ເຮົາເລືອກເອົາໃນໄຮ່ນາເຮົາໄດ້ເລີຍພີ່ນ້ອງ. ຢ່າມອງຂ້າມພີ່ນ້ອງເອີຍ ອະນາຄົດບໍ່ແນ່ນອນເນາະ. ບາງເທື່ອທ່ານອາດຈະໄປໄດ້ຜົວ ຫຼື ໄປໄດ້ເມຍໃນຄອບຄົວທີ່ເພິ່ນເຮັດໄຮ່ເຮັດນາເນາະ ຫຼືວ່າເມື່ອຍແລ້ວໃຊ້ຊີວິດຢູ່ໃນເມືອງນີ້ນະ ຢາກລອງມາຢູ່ບ້ານນອກເຮັດໄຮ່ເຮັດນາເນາະ. ເຮົາກໍບໍ່ຕ້ອງກັງວົນຫຍັງ ເພາະວ່າເຮົາເຮັດເປັນແລ້ວນະພີ່ນ້ອງເນາະ. ຢາກໃຫ້ພີ່ນ້ອງຕັ້ງໃຈເບິ່ງດີຄລິບນີ້ເດີ. ແຕ່ວ່າກ່ອນທີ່ຊິໄປຮັບຊົມຄລິບເນາະ ຢ່າລືມກົດຕິດຕາມໃຫ້ເຮົາເດີພີ່ນ້ອງເດີ ເປັນກຳລັງໃຈໃຫ້ເຮົາເນາະ. ຖ້າພ້ອມແລ້ວໄປຕິດຕາມຮັບຊົມກັນເລີຍພີ່ນ້ອງ ໄປ. ແລະນີ້ກໍຄືແນວພັນເຂົ້າຂອງເຮົາເນາະພີ່ນ້ອງເນາະ ທີ່ເຮົາຄັດເລືອກມາຮຽບຮ້ອຍແລ້ວ ເພື່ອຈະນຳໄປເປັນແນວພັນໃນປີຕໍ່ໄປພີ່ນ້ອງ. ແລະວິທີການຄັດເລືອກເນາະ ແມ່ນໃຫ້ພີ່ນ້ອງເລືອກເອົາໄຮ່ທີ່ມັນງາມທີ່ສຸດເນາະພີ່ນ້ອງເນາະ. ໄຮ່ທີ່ມັນງາມທີ່ສຸດ ມັນຕຶງທີ່ສຸດເນາະ. ແລ້ວບັດນີ້ເວລາກ່ຽວພີ່ນ້ອງ ຫຼັງຈາກທີ່ກ່ຽວແລ້ວ ແລ້ວພີ່ນ້ອງຕາກແດດໄວ້ປະມານຈັກສອງມື້ເນາະ ຫຼືວ່າສອງແດດ ເພື່ອເຮັດໃຫ້ເຂົ້ານະມັນແຫ້ງກອບດີພີ່ນ້ອງ ເຫັນບໍ່? ເພື່ອເວລາທີ່ເຮົານຳໄປໃສ່ກະສອບເນາະ ເຂົ້າເຮົາມັນກະຊິບໍ່ບູດ ບໍ່ເນົ່າ ບໍ່ຊື້ນ ບໍ່ຫຍັງລະພີ່ນ້ອງເນາະ. ພັດເຮົາເອົາໄປເຮັດກ້າ ໄປຫວ່ານກ້າ ມັນກໍຊິຂຶ້ນມາແບບສະໝ່ຳສະເໝີເລີຍພີ່ນ້ອງເອີຍ. ອັນນີ້ກໍຄືຂັ້ນຕອນການເລືອກແນວພັນໄຮ່ນາເນາະ ການເກັບກ່ຽວ. ເອົາເບິ່ງຂັ້ນຕອນກັນຕໍ່ໄປເລີຍພີ່ນ້ອງ. ເອົາພີ່ນ້ອງ ເຮົາມາເບິ່ງຂັ້ນຕອນນີ້ເນາະ. ຂັ້ນຕອນນີ້ກໍຖືວ່າເປັນຂັ້ນຕອນທີ່ສຳຄັນ ຖືວ່າທີ່ສຸດພຸ້ນແຫຼະພີ່ນ້ອງເອີຍ. ຫຼັງຈາກທີ່ເຮົາເກັບກູ້ເຂົ້າຂຶ້ນມາຈາກໄຮ່ນາແລ້ວເນາະພີ່ນ້ອງເນາະ, ກ່ອນທີ່ເຮົາຊິນຳເຂົ້າໄປຟາດເນາະ, ເຮົາຕ້ອງມາເລືອກເຂົ້ານີ້ໃນມັດນີ້ກ່ອນພີ່ນ້ອງເອີຍ. ຂັ້ນຕອນນີ້ຖືວ່າພາດບໍ່ໄດ້ພີ່ນ້ອງ. ໃຫ້ພີ່ນ້ອງເລືອກເບິ່ງຈຸບເຈືອເນາະ, ການເລືອກນີ້ວ່າເຂົ້າໃນມັດນີ້ມັນປົນບໍ່ເນາະ. ເລືອກອອກ ໂຕໃດທີ່ມັນປົນນະ ແມ່ນເລືອກຖິ້ມເລີຍພີ່ນ້ອງເອີຍ. ເລືອກຈົນບໍ່ມີເຂົ້າປົນຈັກພວງຈັກເມັດພຸ້ນແຫຼະພີ່ນ້ອງ. ເຮົາກໍຊິເປີດເລືອກແບບລະອຽດເລີຍພີ່ນ້ອງ. ຍົກຕົວຢ່າງເນາະ ໂຕນີ້ນີ້ ເຫັນບໍ່? ຖ້າມັນປົນນີ້ ສີມັນຊິຕ່າງເລີຍພີ່ນ້ອງ ເຫັນບໍ່? ເຂົ້າທີ່ເຮົາເລືອກມັນຊິເປັນອອກແດງໆ ພີ່ນ້ອງ. ເຂົ້າ ຖ້າມັນປົນ ມັນຊິມີເຂົ້າແບບສີຂາວໆນີ້ອອກມາປົນເນາະ. ເຮົາກໍເລືອກຖິ້ມພີ່ນ້ອງ ເລືອກຖິ້ມ ບໍ່ໃຫ້ມັນປົນເລີຍພີ່ນ້ອງ. ເຮົາຈະເລືອກແບບນີ້ໄປເລື້ອຍໆ ພີ່ນ້ອງ. ເອົາເລືອກຈົນເບິດທຸກມັດທີ່ເຂົ້າທີ່ເຮົາຊິກຽມໄວ້ເຮັດແນວພັນພີ່ນ້ອງເນາະ, ເລືອກເບິດທຸກມັດເລີຍພີ່ນ້ອງ. ນີ້ຄືຂັ້ນຕອນການເລືອກເຂົ້າທີ່ມັນປົນຢູ່ໃນມັດເນາະ. ເອົາເບິ່ງຂັ້ນຕອນກັນຕໍ່ໄປເລີຍພີ່ນ້ອງ. ພີ່ນ້ອງ ແລະສາເຫດທີ່ເຮົາໃຫ້ພີ່ນ້ອງເລືອກເຂົ້າໃຫ້ມັນລະອຽດນະພີ່ນ້ອງ ເຫັນບໍ່? ເວລາທີ່ເຂົ້າມັນອອກມາແລ້ວ ມັນກໍຊິສະໝ່ຳສະເໝີເນາະ. ຖ້າຫາກວ່າເຮົາເລືອກບໍ່ລະອຽດເນາະ ເວລາເຂົ້າມັນອອກມາ ມັນກໍຊິເປັນແບບນີ້ແຫຼະພີ່ນ້ອງ ເຫັນບໍ່? ມັນຊິປົນກັນ ຄືໂຕນີ້ນີ້ສຸກແລ້ວ ໂຕນີ້ນະສຸກແລ້ວເດ້. ຕົວໂຕນີ້ຍັງຂຽວຢູ່ພີ່ນ້ອງ ເຫັນບໍ່? ໂຕນີ້ນະສຸກແລ້ວນີ້ ນະ ໂຕນີ້ຍັງປົນຢູ່ ເຫັນບໍ່? ແລ້ວເວລາເຮົາເກັບກ່ຽວມັນລຳບາກພີ່ນ້ອງ ເຮົາຊິກ່ຽວຈັ່ງໃດ? ໂຕນີ້ມັນປົນຂຶ້ນມາສອງສາມກົກ ເຫັນບໍ່? ສອງສາມກົກ ແຕ່ວ່າມັນຈຳນວນໜ້ອຍປົນຈຳນວນຫຼາຍ ເຮັດໃຫ້ການເກັບກ່ຽວລຳບາກພີ່ນ້ອງ ເຫັນບໍ່? ໃຫ້ພີ່ນ້ອງເບິ່ງໄວ້ເປັນແບບຢ່າງເດີພີ່ນ້ອງເດີ. ນີ້ແຫຼະຄືສາເຫດທີ່ເຮົາເລືອກຄັກແນ່ເນາະພີ່ນ້ອງເນາະ ເນາະພີ່ນ້ອງ. ເພາະສະນັ້ນພີ່ນ້ອງຢ່າມອງຂ້າມ ທຸກຂັ້ນຕອນລ້ວນແລ້ວແຕ່ມີຄວາມສຳຄັນເດີພີ່ນ້ອງເດີ ໃນການເລືອກເຂົ້າປູກນີ້ເດີ. ເຫັນບໍ່ພີ່ນ້ອງ ເຫັນບໍ່? ບັດນີ້ເຮົາມາເຂົ້າສູ່ຂັ້ນຕອນຟາດເນາະພີ່ນ້ອງເນາະ. ເຂົ້າທີ່ເຮົາຊິນຳໄປເຮັດເຂົ້າປູກ ເຮົາຕ້ອງຟາດເອົາເທົ່ານັ້ນພີ່ນ້ອງ ເຮົາຢ່າໄປປັ່ນເດັດຂາດ. ເພາະວ່າຫຍັງ? ເພາະວ່າຖ້າເຮົາໄປປັ່ນນີ້ ເຂົ້າຂອງເຮົານີ້ຊິປົນ 100% ພີ່ນ້ອງ. ຕໍ່ໃຫ້ເຮົາເລືອກດີສ່ຳໃດ ຫຼືວ່າຄັດເລືອກເອົາເຂົ້າທີ່ມັນຕຶງສ່ຳໃດກໍຕາມ ມັນຕ້ອງປົນ 100% ເນາະ. ເພາະວ່າລົດທີ່ເພິ່ນປັ່ນເຂົ້ານະ ກວ່າມັນຊິມາຮອດນາເຮົານີ້ ເພິ່ນປັ່ນມາເປັນສິບຊາວແນວພັນ ເປັນສິບຊາວເຈົ້າເລີຍເນາະພີ່ນ້ອງເນາະ. ຖ້າເຮົາໄປປັ່ນເອົານີ້ ມັນຊິປົນແນ່ນອນພີ່ນ້ອງເອີຍ. ເພາະສະນັ້ນເຮົາຕ້ອງຟາດເອົາ ແລະ ວິທີການຟາດນີ້ມີສອງວິທີພີ່ນ້ອງເອີຍ. ຖ້າໃນກໍລະນີທີ່ພີ່ນ້ອງຟາດກ່ອນຈັ່ງປັ່ນເຂົ້າກອງໃຫຍ່ນີ້ ເຮົາບໍ່ຕ້ອງຟາດລະອຽດພີ່ນ້ອງເອີຍ ຟາດເອົາຈັກສາມສີ່ບາດ ໃຫ້ເມັດມັນຕຶງນີ້ຫຼຸດອອກກໍພໍເນາະ. ແລະ ເຫຼືອທີ່ເມັດມັນຕຶງແດ່ບໍ່ຕຶງແດ່ຈັ່ງຊີ້ ເຮົາກໍປະໄວ້ ເພື່ອເຮົາຊິນຳເອົາໂຄ້ນເຂົ້າທີ່ເຮົາຟາດນີ້ໄປປັ່ນຕໍ່ກໍໄດ້ພີ່ນ້ອງ ບໍ່ເປັນຫຍັງ. ແຕ່ວ່າຖ້າຫາກພີ່ນ້ອງຟາດຫຼັງຈາກທີ່ປັ່ນເຂົ້າລຽບຮ້ອຍແລ້ວ ຈົນບໍ່ເຫຼືອເຂົ້າໃນນາແລ້ວ ພີ່ນ້ອງຕ້ອງຟາດໃຫ້ລະອຽດ ຟາດອອກໃຫ້ເບິດເນາະ ເພື່ອເຂົ້າທີ່ເມັດມັນຈະຕຶງນີ້ເນາະ ມັນຈະບໍ່ຫຼົງເຫຼືອຢູ່ພີ່ນ້ອງ. ມາເບິ່ງເລີຍພີ່ນ້ອງ ມາ. ອັນນີ້ເຮົາຟາດນີ້ ຟາດຫຼັງຈາກທີ່ເຮົາປັ່ນເຂົ້າແລ້ວລຽບຮ້ອຍແລ້ວພີ່ນ້ອງເອີຍ. ເພາະສະນັ້ນເຮົາຕ້ອງຟາດໃຫ້ລະອຽດພີ່ນ້ອງເອີຍ. ການຟາດນີ້ຕ້ອງປີ້ນເດີພີ່ນ້ອງເດີ ປີ້ນຟາດສອງຟາກເດີ ມັນຈັ່ງລະອຽດ ອອກລະອຽດເລີຍ. ລຽບຮ້ອຍພີ່ນ້ອງ. ອັນນີ້ຄືຂັ້ນຕອນການຟາດເນາະພີ່ນ້ອງເນາະ. ແລ້ວບັດນີ້ເຮົາມາເບິ່ງຂັ້ນຕອນຕໍ່ໄປເລີຍພີ່ນ້ອງ ໄປ. ພີ່ນ້ອງ ຫຼັງຈາກທີ່ເຮົາຟາດລຽບຮ້ອຍເນາະ ນີ້ຄືໜ້າຕາເຂົ້າເຮົາທີ່ເຮົາຟາດແລ້ວ. ຖ້າຖາມວ່າສາມາດນຳໄປໃສ່ກະສອບເຮັດເປັນເຂົ້າປູກໄດ້ເລີຍບໍ່ພີ່ນ້ອງ? ຄຳຕອບຄືຍັງບໍ່ໄດ້ພີ່ນ້ອງ. ມາເບິ່ງໃກ້ໆ ຍ້ອນຫຍັງຈັ່ງບໍ່ໄດ້? ມາເບິ່ງກ່ອນ ເພາະວ່າມັນຍັງມີເຂົ້າທີ່ລີບຢູ່ ເຫັນບໍ່ພີ່ນ້ອງ? ເຫັນບໍ່? ມັນຍັງມີເມັດທີ່ມັນລີບ ມັນລີບ ມັນດຳຢູ່ ເຫັນບໍ່ພີ່ນ້ອງ? ຖ້ານຳໄປສີກິນນີ້ຖືວ່າໄດ້ຢູ່ພີ່ນ້ອງ ໄດ້ຢູ່ເນາະ. ແຕ່ຖ້າຈະນຳໄປເຮັດແນວພັນເຂົ້ານີ້ ແມ່ນຍັງບໍ່ໄດ້ພີ່ນ້ອງນະ. ມາເບິ່ງວິທີຕໍ່ໄປ ເຮັດຈັ່ງໃດມັນຈັ່ງຊິໄດ້ເນາະ. ເຮົາຕ້ອງນຳເຂົ້ານີ້ໄປຜັດກ່ອນພີ່ນ້ອງ. ເບິ່ງເນາະ ເຮົາຕ້ອງຜັດເອົາເຂົ້າລີບອອກກ່ອນ. ວິທີຜັດເຮັດແບບນີ້ເດີພີ່ນ້ອງເດີ. ໃຜຍັງຜັດບໍ່ເປັນເບິ່ງໄວ້ເດີ ເດີ. ວິທີຜັດເຂົ້າ ເຫັນບໍ່? ເມັດທີ່ມັນລີບມັນຊິດອນອອກມາພີ່ນ້ອງ ອອກມາຢູ່ທາງນອກພີ້ ແລ້ວກໍຕັດຖິ້ມເນາະ. ເຮົາຕ້ອງຢູ່ເໜືອລົມພີ່ນ້ອງເດີ. ນີ້ເຫັນບໍ່? ວິທີຜັດເຂົ້າເບິ່ງເດີພີ່ນ້ອງເດີ. ເຫັນບໍ່? ເມັດທີ່ມັນລີບນີ້ ມັນຊິອອກມາຢູ່ນອກເນາະ. ເຫັນບໍ່? ເຮົາກໍປັດອອກແຫຼະ ບໍ່? ຜັດອອກກໍຄັກພີ່ນ້ອງເອີຍ. ຈົນມັນເຫຼືອເມັດທີ່ມັນຕຶງໆ ຄັກໆ ພີ່ນ້ອງ. ແລ້ວພີ່ນ້ອງ ມາເບິ່ງບັດນີ້ ເບິ່ງຄວາມແຕກຕ່າງຈາກເມື່ອກີ້ນີ້ເນາະ ເຫັນບໍ່? ມັນຊິມີແຕ່ເມັດເຕີງເລີຍພີ່ນ້ອງ. ຖ້າເປັນແບບນີ້ແລ້ວ ເຮົາສາມາດນຳໃສ່ກະສອບໄປເກັບໄວ້ເລີຍພີ່ນ້ອງ. ຖ້າມັນເຕີງແບບນີ້ເນາະ ເວລາທີ່ເຮົາເອົາໄປຫວ່ານເຮັດເປັນກ້າເນາະ ມັນກໍຊິຂຶ້ນມາແບບສະໝ່ຳສະເໝີເລີຍພີ່ນ້ອງເນາະ. ຫຼັງຈາກເຮົາຟັດແລ້ວ ເອົາໃສ່ກະສອບໄວ້ພີ່ນ້ອງ. ແລະກະສອບທີ່ເຮົາເອົາມາໃສ່ເຂົ້າປູກ ຕ້ອງເລືອກເອົາກະສອບທີ່ບາງເດີພີ່ນ້ອງເດີ ບໍ່ຕ້ອງເອົາກະສອບທີ່ມັນໜາເດີ. ຫາກະສອບບາງໆແບບນີ້ເນາະ ເພື່ອມັນຈະໄດ້ລະບາຍຄວາມຊື້ນ ລະບາຍຄວາມຮ້ອນອອກມາພີ່ນ້ອງເນາະ. ຫຼັງຈາກທີ່ເຮົາໃສ່ກະສອບເຕັມແລ້ວ ເຮົາກໍມັດປາກຂຶ້ນເລົ້າໄວ້ ແລ້ວກໍເອົາໝິກເຟີດມາຂຽນເດີພີ່ນ້ອງເດີ. ສົມມຸດວ່າເຂົ້າອັນນີ້ ເຂົ້າແນວພັນຫຍັງ ສົມມຸດວ່າແນວ ກ.11 ກ.12 ບໍ່ ເຂົ້າແດງ ເຂົ້າຈ້າ ເຂົ້າຫຍັງຊີ້ ເຮົາກໍຂຽນໄວ້ໃຫ້ມັນລະອຽດພີ່ນ້ອງ ມັນຈັ່ງບໍ່ຫຼົງເນາະ ເພື່ອເຮົານຳໄປເຮັດແນວພັນໃນປີຕໍ່ໄປພີ່ນ້ອງເນາະ. ສຳລັບການຄັດເລືອກແນວພັນເຂົ້າຂອງເຮົາກໍຊິໄດ້ຈົບລົງພຽງເທົ່ານີ້ເດີພີ່ນ້ອງ. ເປັນຈັ່ງໃດ ຖ້າຫາກວ່າໃຜຖືກໃຈຄລິບນີ້ກໍຢ່າລືມກົດຕິດຕາມ ກົດໄລ້ ກົດແຊໃຫ້ເຮົາເດີພີ່ນ້ອງເດີ. ເຮົາກໍຈະໄດ້ມີກຳລັງໃຈເຮັດຄລິບໃໝ່ໆອອກມາເລື້ອຍໆພີ່ນ້ອງເນາະ. ເຈົ້າ ສຳລັບຄລິບນີ້ຂໍອະນຸຍາດກ່າວຄຳວ່າ ສຳບາຍດີ.